ທ່ານຜູ້ຊົມທີ່ເຄົາລົບ, ໂດຍປະຕິບັດຕາມແຜນດຳເນີນງານຮ່ວມ ກໍຄືການປະຕິບັດກົນໄກການປະສານງານ ແລະ ການປຶກສາຫາລືລະຫວ່າງລັດຖະບານ ແລະ ສະພາແຫ່ງຊາດ ທີ່ດຳເນີນມາເປັນປົກກະຕິ. ໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ທີ່ສຳນັກງານນາຍົກລັດຖະມົນຕີ ໄດ້ມີການດຳເນີນກອງປະຊຸມຮ່ວມລະຫວ່າງຄະນະລັດຖະບານ ແລະ ຄະນະປະຈຳສະພາແຫ່ງຊາດຄັ້ງທີ 1 ປະຈຳປີ 2026. ກອງປະຊຸມໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ທ່ານ ໄຊສົມພອນ ພົມວິຫານ ປະທານຄະນະປະຈຳສະພາແຫ່ງຊາດ, ມີບັນດາທ່ານຮອງນາຍົກລັດຖະມົນຕີ, ຮອງປະທານຄະນະປະຈຳສະພາແຫ່ງຊາດ, ສະມາຊິກລັດຖະບານ, ກຳມາທິການຄະນະປະຈຳສະພາແຫ່ງຊາດ, ປະທານ, ຮອງປະທານກຳມາທິການສະພາແຫ່ງຊາດ ແລະ ຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເປັນກອງປະຊຸມຄັ້ງທຳອິດລະຫວ່າງຄະນະລັດຖະບານຊຸດທີ 10 ແລະ ຄະນະປະຈຳສະພາແຫ່ງຊາດຊຸດທີ 10 ໂດຍມີຈຸດປະສົງເພື່ອພ້ອມກັນປຶກສາຫາລືແລກປ່ຽນຄຳຄິດຄຳເຫັນ ແລະ ສ້າງຄວາມເປັນເອກະພາບຕໍ່ບັນຫາສຳຄັນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງໃນກອງປະຊຸມສະໄໝສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ຈະໄດ້ຈັດຂຶ້ນໃນເວລາອັນໃກ້ໆນີ້ ກໍຄືວິທີການ, ບັນດາມາດຕະການແກ້ໄຂບັນຫາຄວາມຫຍຸ້ງຍາກດ້ານຕ່າງໆທີ່ເກີດຂຶ້ນໃນການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ໂດຍລະບຽບກົດໝາຍໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ແນໃສ່ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການພັດທະນາ ແລະ ປັບປຸງນັບມື້ນັບດີຂຶ້ນ, ເຊິ່ງເປັນການຢັ້ງຢືນເຖິງຄວາມຮັບຜິດຊອບສູງຂອງລັດຖະບານ ແລະ ສະພາແຫ່ງຊາດຕໍ່ສູນກາງພັກ, ເຮັດໃຫ້ການຕັດສິນໃຈລະດັບຊາດເກີດຜົນປະໂຫຍດສູງສຸດຕໍ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຢ່າງແທ້ຈິງ. ສຳລັບເນື້ອໃນທີ່ນຳມາປຶກສາຫາລືໃນກອງປະຊຸມເທື່ອນີ້, ບັນດາຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນສຸມໃສ່ປຶກສາຫາລືຄົ້ນຄວ້າ ແລະ ເປັນເອກະພາບກັນຕໍ່ບັນຫາສຳຄັນຄື ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026, ຮ່າງວາລະແຫ່ງຊາດວ່າດ້ວຍວຽກງານການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ມາດຕະການສົ່ງເສີມການຊົມໃຊ້ລົດໄຟຟ້າ ແລະ ພະລັງງານທົດແທນ, ທິດທາງການພັດທະນາແຮ່ທາດໃນໄລຍະໃໝ່ ພາຍໃຕ້ເງື່ອນໄຂໃໝ່ ເພື່ອເຮັດໃຫ້ການດຳເນີນກອງປະຊຸມໃນຄັ້ງນີ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້. ໃນໂອກາດກ່າວເປີດກອງປະຊຸມ, ທ່ານປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາທ່ານລັດຖະມົນຕີຜູ້ຕາງໜ້າຈາກກະຊວງທີ່ຮັບຜິດຊອບວຽກແຕ່ລະຫົວຂໍ້ນັ້ນ ລາຍງານຢ່າງກະທັດຮັດ ສອດຄ່ອງກັບສະພາບຕົວຈິງ, ຍົກໃຫ້ເຫັນເຖິງບັນຫາທີ່ເກີດຂຶ້ນຢ່າງຄົບຖ້ວນ ແລະ ສຸມໃສ່ສະເໜີບັນຫາທີ່ຂໍທິດຊີ້ນຳ ຫຼື ຄວາມເປັນເອກະພາບໃນການຈັດຕັ້ງປະຕິບັດແທ້. ພ້ອມກັນນັ້ນ, ການປະກອບຄຳຄິດຄຳເຫັນຂອງບັນດາຜູ້ເຂົ້າຮ່ວມກອງປະຊຸມ ກໍໃຫ້ລົງເລິກເຖິງບັນຫາທີ່ຍົກຂຶ້ນມາຢ່າງກົງໄປກົງມາ, ມີຈຸດສຸມ, ຊອກໃຫ້ເຫັນເຖິງສາເຫດທີ່ເກີດຂຶ້ນ ແລະ ສະເໜີທິດທາງໃນການແກ້ໄຂທີ່ຊັດເຈນ ເພື່ອໃຫ້ບັນດາກະຊວງທີ່ກ່ຽວຂ້ອງ ກໍຄືລັດຖະບານ ໄດ້ນຳໄປຄົ້ນຄວ້າປັບປຸງບົດລາຍງານຕ່າງໆ ໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ຮັດກຸມຍິ່ງຂຶ້ນ, ທັງທີ່ທັງມີຄວາມເປັນເອກະພາບ, ເຮັດໃຫ້ຜົນຂອງກອງປະຊຸມໃນເທື່ອນີ້ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕົວຈິງ ເພື່ອແກ້ໄຂບັນຫາຕ່າງໆຢ່າງມີປະສິດທິຜົນ ແລະ ເປັນຮູບປະທຳຫຼາຍຂຶ້ນ.